ສະບາຍດີເຈົ້າ. ຕອນນີ້ນະ ແມ່ຍົງກຳລັງຊິອັດຟິດຂີ້ເຫຼັກ ສົ່ງລູກຄ້າເນາະ. ທຳສວຍໆ ງາມໆ ເດີເຈົ້າ. ນີ້ ທຳສວຍໆ ງາມໆ ນະເຈົ້າ. ໂອ້ຍ ລຳບາກຍາກເຂັນ ພວກເຈົ້າເອີຍ ອາຊີບແມ່ຍົງນະ ແນວນີ້ແຫຼະພີ່ນ້ອງ. ອັດຂີ້ເຫຼັກສົ່ງລູກຄ້າ ລູກຄ້າສັ່ງແລ້ວກໍສົ່ງເຂົາ. ໃນງານແມ່ຍົງນະ ມີໂຮງງານເດ້ ໂຮງງານສ່ວນໂຕຂອງຕົວເອງ. ເວລາລູກຄ້າສັ່ງອັນຂີ້ເຫຼັກແຫຼະ ຕົ້ມໃຫ້ເຂົາ ອັດໃຫ້ເຂົາ ເປັນໂລເປັນໂລ ມັນແນວນັ້ນນະເຈົ້າ. ຕິດຕາມທາງຄລິບແມ່ຍົງເດີ ພວກເຈົ້າເດີ. ເຮີກຳລັງເຈີແມ່ຍົງເດີ ແມ່ຍົງລາວ. ນີ້ ນີ້ ໂລໜຶ່ງແລ້ວອັນນີ້ນະ ໂລໜຶ່ງແລ້ວອັນນີ້ ໂລໜຶ່ງເຕັມໆ. ເພິ່ນສັ່ງເອົານະ ທິດໜຶ່ງ 30 ໂລ 30 ໂລ ເຫັນແລ້ວເລີເນາະ. ສາມສີ່ທິດແລ້ວໄມ່ໄດ້ສັ່ງເອົານະ. ເພື່ອລົດລາຄາມັນບໍ່ໄດ້ງ່າຍເດ້ ຖົງອັນນີ້ກະ ສົບໜຶ່ງ 95,000 ອັນນີ້ນະ ເອົາສອງສົບກະເທົ່າເລີລະ ສອງເກົ້າກະ 18 180,000 190,000 ລະນີ້ ມີສອງສົບອັນນີ້ນະ ມັນບໍ່ໄດ້ງ່າຍ ພວກເຈົ້າເອີຍ ຂ້ອຍບໍ່ເຍາະເວົ້າ. ເຮັດມາຍຸມາຍະ ເພິ່ນພັດມີເອົາ ວ່າຊັ້ນເນາະ ເຮັດມັນງາມ ເຮັດໄດ້ເລີຍ ມັນເປັນແນວນັ້ນໄດ໋ເຈົ້າເອີຍ. ບ້ານເຈົ້າກໍມີບໍ່? ຜັກຂີ້ເຫຼັກກໍມັນອຶດແລ້ວດຽວນີ້ ມັນບໍ່ໄດ້ມີ ອຶດແລ້ວ ອັນນະ ໂລໜຶ່ງແລ້ວອັນນີ້ນະ ໂລໜຶ່ງນະ. ຕ່າງເມືອງຕ່າງແຂວງກໍເພິ່ນຕ້ອງການກໍໄດ້ຄືກັນ ຄັນຢາກໄດ້ ຂ້ອຍເຮັດສົ່ງເຮີ. ມັນເປັນແນວນັ້ນເດ້ເຈົ້າ. ຕິດຕາມທັງຊ່ອງແມ່ຍົງເດີ ຊ່ອງຢູທູບແມ່ຍົງນະ ຢ່າລືມຢ່າພາດເດ້ຊຸເຈົ້າ. ເອົາກຳລັງໃຈຂ້ອຍແດ່ ນີ້ ເຮັດໃຫ້ເບິ່ງ ເບິ່ງ ໂຕນີ້ສົງໄສ ລື່ນໂພດ ອັນນີ້ ເຮັດລື່ນໄປຫຼາຍກໍເພິ່ນບໍ່ໄດ້ອັດໄດ້ ເປັນແນວນັ້ນໄດ້ຄືເຈົ້າເອີຍ. ເຮັດຜິດກົດກໍບໍ່ໄດ້ໄດ້ເດີ ເຫັນວ່າອັດ ອັດກໍຍະຄືລະຕາຍນີ້ເດ້ ອັນນີ້ນະ ບໍ່ໄດ້ງ່າຍຄືຄິດເດ້. ນີ້ ບັດນີ້ຈຶ່ງຖືນີ້ ເຮັດຊົນຖົງຢາງລື່ນໄປພຸ້ນກໍບໍ່ໄດ້ອີກ ແນວນັ້ນໄດ໋. ອັດປະໄປໂຕທີສອງນະ. ງາມບໍ່? ອຸດຈາລະເຫຼັກ. ງາມບໍ່ສຸເຈົ້າ? ມີແຕ່ລົງຕະຫຼາດມື້ອື່ນ ເໝາະສົມກະຂາຍມື້ຮື. ດຟິດຂີ້ເຫຼັກ ອັດຟິດຂີ້ເຫຼັກເດີພີ່ນ້ອງ. ໂຮງງານຂອງແມ່ໃຫຍ່ຍົງນະເຈົ້າ ອັດຂີ້ເຫຼັກໂຮງງານແມ່ໃຫຍ່ຍົງເຈົ້າ. ແມ່ນຫຍັງເກາະ? ນາງເຫຼັກ ນາງເຫຼັກເຈົ້າ ອັດນາງເຫຼັກເຈົ້າ. ຮຽບຮ້ອຍ. ຕ່າງເມືອງຕ່າງແຂວງຈະໄດ້ກໍໄດ້ເດີ ຕົກຈະໜ້ອຍນີ້ເດືອນ 11 12 ເດືອນອັນນີ້ນະ ເດືອນ 11 12 ສົນໃຈນະ ໂທເອົາໂລດ ເຂົ້າທາງ WhatsApp ກໍໄດ້ 98668211. ເຮັດລື່ນເຂົາກໍບໍ່ໄດ້ ເພິ່ນບໍ່ອັນນັ້ນຈະດີ ເພິ່ນບໍ່ຮີດລົມເຮົາຈະດີ. ເອີຍ ຍາກຄືດຽວນີ້ ງ່າຍຄືຍາກ ຍາກຄືງ່າຍ. ນີ້ ບັດນີ້ຈຶ່ງໄດ້ນີ້. ຢ່າລືມຢ່າພາດເດີພີ່ນ້ອງເດີ ພີ່ນ້ອງທາງຝັ່ງໄທ ພີ່ນ້ອງທາງລາວ ແລ້ວກໍທາງເມືອງນອກ ອາເມລິກາ ຢູ່ທາງແຖວຢູໂຣບ ໂທໝົດ ໂທໂລກອັນນີ້ນະ. ຄັນເຫັນແຕ່ຄລິບຜູ້ຂ້າແລ້ວກົດຕິດຕາມ ກົດໄລ ກົດແຊ ກົດກະດິ່ງໃຫ້ຜູ້ຂ້າແດ່ເດີ ສາທຸ. ນີ້ ສວຍແມ່ນບໍ່? ສວຍບໍ່? ງາມບໍ່ຈ້າ? ຂີ້ເຫຼັກລາວນະຈ້າ ຢູ່ປະເທດລາວນະຈ້າ ຢູ່ປະເທດລາວນະຈ້າ ໂຮງງານແມ່ໃຫຍ່ຍົງນະເຈົ້າ. ນາງເຫຼັກນະເຈົ້າ ອັນນີ້ນະ ໄມ່ໃຊ່ຂີ້ເຫຼັກ ນາງເຫຼັກເຈົ້າ ນາງເຫຼັກ. ຜັກນາງຕູ້ ຜັກນາງເລີດ ຜັກນາງເຫຼັກ ປ່ຽນໄປໃໝ່ຕະຫຼອດ. ໂຕທີສອງອັດ ລີດໃຫ້ປະມັນອັດ. ໂຕທີໜຶ່ງລະບີບລົມອອກ. ນີ້ ມາແຕ່ເກັບຂີ້ເຫຼັກເສົານີ້ກະເກັບມາແທນໂຕນີ້ນີ້ ຕົ້ມໂຕນີ້ແລ້ວອັດສົ່ງເພິ່ນ ສົ່ງເພິ່ນແລ້ວກໍເອົາໂຕນັ້ນເຮົາແທນ. ເຮັດເຄັດລັບເດ້ຜູ້ເຈົ້າ ມັນເຮັດເຄັດລັບບໍ່ເປັນແລ່ໃດ ເຮັດບໍ່ເປັນແລ່ແທ້ໆ ຜັກອັນນີ້ນະ ມຶງກວ່າຫັ້ນນະ ມັນເປັນແລ່ຈະດີນະ ເກັບຕຸນໄວ້ຕັ້ງແຕ່ເດືອນ 12 ເດືອນ 12 ພຸ້ນ. ມັນມີເຄັດລັບເຮັດຄືກັນ ເປັນແນວນັ້ນໄດ໋ເຈົ້າ. ປະມັນລື່ນ ເອົາໂລດໄດ໋ ບໍ່ຢາກເຂົ້າໄດ໋. ເພິ່ນລື່ນແລ້ວບໍ່ຢາກເຂົ້າໄດ໋ ຕ່າງເດີ. ຄັນເຮັດພໍດີແລ້ວມັນກໍໄດ້ຍ່ຳຮີດຫັ້ນເລີຍ. ນີ້ ນີ້ຄັກປານຫຍັງ ຢ່າລືມກົດຕິດຕາມເດີ ເດີ ຂໍຂອບອົກຂອບໃຈເດີພີ່ນ້ອງ ບາຍບາຍ. ແລ້ວກໍເປັນອັນນີ້ນະ ຮູບຫາງມັນນະ ຜັກຂີ້ເຫຼັກຂ້ອຍນະ ອັດແລ້ວລຽບຮ້ອຍແລ້ວ. ນັ້ນເດ້ ນີ້ເດ້ ສັ່ງເພິ່ນ ເພິ່ນສົ່ງໃຫ້ເພິ່ນ ເພິ່ນສັ່ງເດ້ ສອງສາມທິດໄດ້ ເພິ່ນບໍ່ໄດ້ສັ່ງເດ້ ເພິ່ນກໍສັ່ງເອົານີ້ ບໍ່ໄດ້ຫຼາຍເດີ 30 ໂລ ໄປເລີຍ ຈົນໄດ້ເປັນອື່ນຫາເກັບນະ ກໍບໍ່ໄດ້ງ່າຍ ສັ່ງຊື້ນຳເຂົານະ ເຈົ້າກໍຊິໂທສັ່ງໃຫ້ເຂົາເກັບໃຫ້ນີ້ນະ ຜູ້ເຂົາເອົາໃຫ້ນະ ເຂົາແຮງອັນນັ້ນຢູ່ ມີໄດ້ແລເດ້ ເອົາເຮັດຖືກທາງມັນນະ. ມັນຫາເປັນຕາກອງຊື່ນະ ຄັນເບິ່ງຕົວຈິງຂຽວຍົກໆເດ້ນີ້ນະ ຂຽວຍົກໆເອົາເບິ່ງນະ. ຕິດຕາມທັງສອງຂ້ອຍເດີ ຢູທູບແມ່ຍາຍົງເດີ ອັນຂີ້ເຫຼັກໃນພູມປັນຍາແມ່ຍາຍົງເອງແຫຼະນີ້ໄດ໋. ຜັກຂີ້ເຫຼັກເກັບຕັກຕົ້ນໄວ້ຕັ້ງແຕ່ເດືອນ 11 ເດືອນ 10 ເດືອນ 11 ຢູ່ອັນນັ້ນເລີຍຊະ ເອົາຊ້ອນໆໆໆ ບໍ່ໃຫ້ມັນມີ ບໍ່ໃຫ້ມັນໝົດນະ ເກັບຕົ້ນໄວ້ຕະຫຼອດມື້ນັ້ນນະພວກເຈົ້າເອີຍ. ຂ້ອຍເຮັດນະ ຂອງແມ່ຍາຍົງ ເທົ່ານັ້ນເດີພີ່ນ້ອງເດີ ຂໍບອກຂອບໃຈເດີພີ່ນ້ອງ ທັງຝັ່ງໄທຝັ່ງລາວ ທັງເມືອງນອກເມືອງນາກໍຄືກັນ. ມັນເສີລະໄດ້ຢູ່ເຈົ້າເອີຍນະ ອັດຂີ້ເຫຼັກແລ້ວລຽບຮ້ອຍໄປເລີຍ ແລ້ວກໍວ່າງໄປເອົາຕອງ ຂອງເບາະເຂົາເຊົ້ານີ້ ເກາະຕອງເຮົາເດີ 60 ພັນ ໃຄແນ່ຊື້ຕອງຍາມນີ້ນະ. ພໍຟັງແນ່ ລາຄາກໍ 60 ພັນນະ ສ່ຳລະຫໍ່ນະ ໂຕນັ້ນກໍຍັງຕາອີກນະ ຕາຢູ່ພຸ້ນ ຢູ່ເນາະພຸ້ນອີກ. ນີ້ ອ່າງຈິງຫຼີດນີ້ກໍເຕັມເສົາເລງເດ້ ຈິງຫຼີດກໍດີ. ໂອ້ ອາຫານກໍຄວາມແພງເຂົາຍັງຫຼາຍເດ້. ມີແຕ່ຂາຍໄດ້ພໍພິລຶກ ຕາອີກແຖວນີ້ກໍຫັ້ນນະ ແນວນັ້ນລະເຈົ້າບໍ່ໄດ້ຢູ່ເດ້ ຄົນເອົາຢູ່ບາບໆຢູ່ ເອົາຄັກໆ ລະມີເວລາກິນເຂົ້າ. ໂອ້ໂຫ ຍັງບໍ່ໄດ້ກິນເຂົ້າງ່າຍຢູ່ດຽວນີ້ນະ. ເທົ່ານັ້ນລະເດີສູເດີ ເຫັນໃນຄລິບກໍຢ່າລືມກົດໄລກົດແຊ ກົດອັນນັ້ນກະດິ່ງໃຫ້ແດ່.